ເຊັກເບິ່ງເນັດດູ ເຊັກເບິ່ງເພຈດູ ໄດ້ແລ້ວ. ກົດໄລກົດແຊໃຫ້ຫຍັງເດີ. ເຂົາກໍບໍ່ແມ່ນຜູ້ໃດ ໄວໆນີ້. ໂດຍ ວ່າຫຼາຍ ກຽມຕິດຕໍ່ມາ. ລ້ວ ເຂົ້າແລ້ວ ອອກແລ້ວ ອອກແລ້ວ ອອກແລ້ວ. ບອກຄົນໜຶ່ງ ຄົນໜຶ່ງ ຄົນໜຶ່ງນັ່ງຫຼິ້ນໂທລະສັບ ເປັນຕູ້ ໃສ່ໄຟແລ້ວ ອັນນີ້ໄດ້ຈັກນາທີ 20 ແລ້ວຊິເຂົ້າຈັ່ງໃດ ຄືມັນແລ່ນ ແລ້ວເຮົາ ເອົາອອກ. ບໍ່ຕ້ອງບີບຫຍັງເລີຍເດີ ເຂົາເຈົ້າມີແລ້ວ. ບໍ່ ມາຢືນເນາະ. ເປີດກ່ອນ ເປີດນີ້ ເປີດກ່ອນ. ງານຂອງເຮົາຈະເລີ່ມເປັນເວລາ 3 ໂມງເດີ ໃຫ້ທຸກທ່ານເນາະ. ະບາຍດີ ສະບາຍດີແຂກຜູ້ມີກຽດທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ງານເປີດໂຕຫ້ອງຂາຍ ໄອ ເຟີນີເຈີ ສາຂາ 2 ທີ່ສູນການຄ້າ ເວີນເທຣດເຊັນເຕີ ຢ່າງເປັນທາງການ. ຂ້າພະເຈົ້າ ອິນຈະແນ ໄກສອນ ໄຊງາມ ຮັບໜ້າທີ່ເປັນພິທີກອນໃນມື້ນີ້. ຂໍຖືເປັນກຽດຕ້ອນຮັບທຸກທ່ານເຂົ້າສູ່ງານຢ່າງເປັນທາງການອີກຄັ້ງໜຶ່ງ. ບອກໄດ້ເລີຍວ່າງານໃນມື້ນີ້ພິເສດແທ້ໆ ແບບທີ່ວົງຈອນເຟີນີເຈີຍັງບໍ່ເຄີຍມີມາກ່ອນ ແລະ ຖືໄດ້ວ່າເປັນຫ້ອງຂາຍເຟີນີເຈີທີ່ສູນການຄ້າເວີນເທຣດແຫ່ງນີ້ ເປັນຫ້ອງຂາຍທີ່ໃຫຍ່ທີ່ສຸດໃນປະເທດລາວເລີຍກໍວ່າໄດ້. ຂໍສຽງຕົບມື ເຈົ້າ. ແລະ ທີ່ສຳຄັນ ຫ້ອງຂາຍ ໄອ ເຟີນີເຈີ ແຫ່ງນີ້ເປັນແຫ່ງທີສອງເນາະ ນຳເຟີນີເຈີຍີ່ຫໍ້ຊັ້ນນຳອັນດັບຕົ້ນໆຂອງໂລກ ບໍ່ວ່າຈະເປັນຍີ່ຫໍ້ ແອັກເຊລີ ທີ່ເປັນເຟີນີເຈີຍອດຂາຍອັນດັບໜຶ່ງໃນອາເມລິກາ, ຍີ່ຫໍ້ ລີວາ ເຟີນີເຈີ ອັນດັບໜຶ່ງຂອງປະເທດເກົາຫຼີ. ແລະ ນອກຈາກນີ້ ພວກເຮົາຍັງມີເຟີນີເຈີຍີ່ຫໍ້ ເນເຈີອາດ ເຊິ່ງເປັນຍີ່ຫໍ້ທີ່ຜະລິດມາໂດຍສະເພາະສຳລັບຫ້ອງຂາຍ ໄອ ເຟີນີເຈີ ຂອງພວກເຮົາ. ພ້ອມກັບເຄື່ອງຕົກແຕ່ງບ້ານຫຼາກຫຼາຍຍີ່ຫໍ້ ຍົກມາໄວ້ທີ່ນີ້ທີ່ດຽວ. ບອກໄດ້ເລີຍວ່າແຕ່ລະຢ່າງມາພ້ອມກັບດີໄຊເອກະລັກ ເໝາະກັບໄລຟ໌ສະໄຕລ໌ຂອງລູກຄ້າໃນແຕ່ລະກຸ່ມ ບໍ່ວ່າຈະເປັນກຸ່ມລູກຄ້ານັກທຸລະກິດ, ເຈົ້າຂອງຫ້າງ, ພະນັກງານ ຫຼື ກຸ່ມໄວລຸ້ນນັ້ນເອງ, ເພາະວ່າເພິ່ນຕອບໂຈດສຳລັບຄົນຮັກບ້ານອີ່ຫຼີ. ແລະ ສຳລັບໂຕຂ້າພະເຈົ້າເອງແມ່ນໄດ້ສຳຜັດກັບເຟີນີເຈີໃນຫ້ອງຂາຍແລ້ວ, ບອກໄດ້ເລີຍວ່າສິນຄ້າຂອງເພິ່ນມີການອອກແບບທີ່ສວຍງາມ, ປະສົມປະສານກັບຄວາມທັນສະໄໝ, ຄຸນນະພາບລະດັບພຣີມຽມ ແລະ ລາຄາກໍສົມເຫດສົມຜົນເຈົ້າ. ແລະ ທີ່ສຳຄັນ ສະເພາະມື້ນີ້ມື້ດຽວ ເປັນງານເປີດໂຕ ໄອ ເຟີນີເຈີ, ພວກເຮົາຈະມີສິດທິພິເສດສຳລັບລູກຄ້າທີ່ວ່າຈອງສິນຄ້າພາຍໃນງານ, ເຮົາຈະມີສ່ວນຫຼຸດສູງສຸດເຖິງ 30% ເຈົ້າ. ແລະ ນອກຈາກນີ້ ພວກເຮົາຍັງຈະມີເຊີໄພຣສ໌ ແລະ ການສະແດງຈາກນ້ອງໆທີມເຕັ້ນທາງຝັ່ງລາວ ແລະ ການເດີນແບບຈາກນ້ອງນາງແບບເນາະ ໃນຊ່ວງຕໍ່ໄປ ຢ່າພາດກັນເລີຍທີດຽວເນາະ ເຈົ້າ. ແລະ ໂອກາດຕໍ່ໄປ ຂ້າພະເຈົ້າຂໍຖືເປັນກຽດແນະນຳຜູ້ໃຫຍ່ໃຈດີຂອງພວກເຮົາໃນມື້ນີ້ ເພາະວ່າຖ້າບໍ່ມີເພິ່ນ ງານມື້ນີ້ກໍບໍ່ສາມາດເກີດຂຶ້ນໄດ້. ເຈົ້າ, ລຳດັບຕໍ່ໄປ ຂ້າພະເຈົ້າຂໍຖືເປັນກຽດແນະນຳທ່ານ ປອ ຄຳຂັນ ນຳພະວົງ ຮອງປະທານໃຫຍ່ກຸ່ມບໍລິສັດໂຄລາວ, ຂໍສຽງຕົບມື. ທ່ານ ສຸພາວັນ ສອລັນບຸນ ຜູ້ບໍລິຫານສູງ CEO ບໍລິສັດໂຄລາວ ທີໂກບີ ຈຳກັດ. ທ່ານ ສະເຫຼີມໄຊ ທຽງທຳ ຜູ້ອຳນວຍການໃຫຍ່ບໍລິສັດ ໄອ ເຟີນີເຈີ ຈຳກັດຜູ້ດຽວ. ເຈົ້າ, ແລະ ຕາງໜ້າຄະນະຜູ້ບໍລິຫານຈາກກຸ່ມບໍລິສັດໂຄລາວ ຈຳກັດ. ເຈົ້າ, ແລະ ນອກຈາກນີ້ ທາງພວກເຮົາຂໍຖືເປັນກຽດແນະນຳແຂກ VIP ຈາກທາງສູນການຄ້າເວີນເທຣດເຊັນເຕີ ໄດ້ແກ່ທ່ານ ສຸລິນ ຮອງປະທານ. ທ່ານ ສະຕິເວນ ຫວອງ ຜູ້ຈັດການທົ່ວໄປສູນການຄ້າພາກຊັນ. ເຈົ້າ, ແລະ ໂອກາດຕໍ່ໄປ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ສະເຫຼີມໄຊ ທຽງທຳ ຜູ້ອຳນວຍການໃຫຍ່ບໍລິສັດ ໄອ ເຟີນີເຈີ ຈຳກັດຜູ້ດຽວ ຂຶ້ນກ່າວ Welcome Speech ຂໍຮຽນເຊີນ. ສະບາຍດີແຂກທີ່ມີກຽດທຸກທ່ານ. ຍິນດີຕ້ອນຮັບເຂົ້າສູ່ງານເປີດໂຕຫ້ອງຂາຍ ໄອ ເຟີນີເຈີ ແຫ່ງທີສອງ ຢ່າງເປັນທາງການ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມນັບຖືແພງມາຍັງຝ່າຍຜູ້ບໍລິຫານສູນການຄ້າເວີນເທຣດເຊັນເຕີ, ທ່ານ ຈີເຫວີຍ ຜູ້ບໍລິຫານສູງສຸດຝ່າຍປະຕິບັດການ. ຂໍສະແດງຄວາມນັບຖືໃຫ້ທ່ານ ປອ ຄຳຂັນ ນຳພະວົງ ຮອງປະທານໃຫຍ່ກຸ່ມບໍລິສັດໂຄລາວ. ຂໍສະແດງຄວາມຂອບໃຈ ແລະ ນັບຖື ແລະ ຮັກແພງມາຍັງບັນດາແຂກລູກຄ້າ VIP ທຸກທ່ານທີ່ໃຫ້ກຽດ ແລະ ສະຫຼະເວລາອັນມີຄຸນຄ່າເຂົ້າມາຮ່ວມໃນງານຄັ້ງນີ້. ຂ້າພະເຈົ້າຮູ້ສຶກດີໃຈ ແລະ ພູມໃຈເປັນຢ່າງຍິ່ງ ທີ່ ໄອ ເຟີນີເຈີ ຂອງເຮົາໄດ້ມີໂອກາດຮັບໃຊ້ ແລະ ນຳເອົາສິນຄ້າເຟີນີເຈີທີ່ມີຄຸນນະພາບມາໃຫ້ບັນດາລູກຄ້າຂອງພວກເຮົາມາຫຼາຍກວ່າ 7 ປີ, ນັບແຕ່ມື້ສ້າງຕັ້ງຈົນຮອດປັດຈຸບັນ, ເຊິ່ງເດືອນສິງຫານີ້ເປັນເດືອນທີ ສ້າງຕັ້ງໄອເຟີນີເຈີແຫ່ງທຳອິດ ກໍຄືສາຂາຫຼັກ 8 ບ້ານສົມຫວັງ ເມືອງອາດສະພອນ ນະຄອນຫຼວງວຽງຈັນ ແລະ ທາງພວກເຮົາກໍໄດ້ກຳນົດເອົາເດືອນນີ້ເປັນເດືອນສຳຄັນ ເປັນອີກວາລະໜຶ່ງໃນການເປີດໂຕສາຂາທີສອງຂອງໄອເຟີນີເຈີ ຢູ່ທີ່ສູນການຄ້າເວີນເທດເຊັນເຕີແຫ່ງນີ້. ການເປີດໂຕຫ້ອງຂາຍໄອເຟີນີເຈີສູນການຄ້າເວີນເທດເຊັນເຕີແຫ່ງນີ້ ຖືເປັນນິມິດໝາຍສຳຄັນ ແລະ ອັນດີ ແລະ ເປັນບາດກ້າວໃໝ່ທີ່ທ້າທາຍສຳລັບທຸລະກິດໄອເຟີນີເຈີຂອງພວກຂ້າພະເຈົ້າ. ດ້ວຍປັດໄຈ ແລະ ເຫດຜົນຫຼາຍຢ່າງທີ່ພວກເຮົາເລັງເຫັນເຖິງຄວາມສຳຄັນຂອງຈຸດຍຸດທະສາດແຫ່ງນີ້ ເຊິ່ງເປັນຈຸດໃຈກາງຂອງນະຄອນຫຼວງວຽງຈັນ, ການຈໍລະຈອນຂອງຜູ້ຄົນ ບໍ່ວ່າຈະເປັນຄົນທ້ອງຖິ່ນ, ນັກທຸລະກິດ, ແມ່ຄ້າຊາວຂາຍ ແລະ ຄົນຕ່າງປະເທດທີ່ອາໄສຢູ່ ສປປ ລາວ ລວມລວມບໍ່ສະເພາະແມ່ນຢູ່ນະຄອນຫຼວງວຽງຈັນ ເຊິ່ງເປັນປັດໄຈຫຼັກທີ່ພວກເຮົາໄດ້ຕັດສິນໃຈເປີດຫ້ອງຂາຍແຫ່ງທີສອງຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າເກົ່າ ແລະ ລູກຄ້າໃໝ່ ໄດ້ສຳຜັດ ແລະ ຊື້ສິນຄ້າຂອງພວກເຮົາໄດ້ຢ່າງສະດວກສະບາຍ. ອີກປັດໄຈໜຶ່ງກໍຄືປັດຈຸບັນ ບັນດາທຸລະກິດອາພາດເມັນ, ບ້ານຈັດສັນ ແລະ ທຸລະກິດອະສັງຫາລິມະຊັບ ກໍມີການຂະຫຍາຍຕົວໃນທ່າທີ່ດີຂຶ້ນ. ສະນັ້ນ, ທາງບໍລິສັດໄອເຟີນີເຈີຂອງພວກເຮົາໄດ້ເລັງເຫັນຮູບແບບການດຳລົງຊີວິດຂອງຄົນລາວທີ່ປ່ຽນໄປຈາກແຕ່ກ່ອນ, ເຊິ່ງປັດຈຸບັນຄົນຢາກຈະໃຊ້ ແລະ ຄັດສັນ ແລະ ເລືອກໃຊ້ສິນຄ້າ ແລະ ການບໍລິການໃນລະດັບພຣີມຽມ, ລະດັບທີ່ສູງຂຶ້ນ, ມີຄຸນນະພາບ, ຕອບໂຈດກັບວິຖີຊີວິດແບບໃໝ່. ດ້ວຍເຫດນີ້, ໄອເຟີນີເຈີສາຂາໃໝ່ຂອງພວກເຮົາຈຶ່ງໄດ້ມີຄວາມຕັ້ງໃຈຢ່າງສູງ ໃນການນຳເຂົ້າຄັດສັນບັນດາຍີ່ຫໍ້ ແລະ ຮູບແບບເຟີນີເຈີ ທີ່ເຮັດຈັ່ງໃດໃຫ້ກຸ່ມລູກຄ້າຂອງພວກເຮົາ ເມື່ອເຂົ້າມາຫ້ອງຂາຍ ມີຄວາມປະທັບໃຈ ແລະ ເກັບພາບຄວາມຊົງຈຳເລັກໆນ້ອຍໆກັບເຟີນີເຈີທີ່ສວຍງາມຂອງພວກເຮົາ. ໄອເຟີນີເຈີໃສ່ໃຈໃນທຸກລາຍລະອຽດຂອງການຕົກແຕ່ງ, ເຊິ່ງເຮັດໃຫ້ລູກຄ້າຮູ້ສຶກໄດ້ເຖິງອາລົມຂອງການຢູ່ພາຍໃນບ້ານ ເມື່ອຍ່າງເລາະທີ່ຫ້ອງຂາຍຂອງພວກເຮົາ. ດ້ວຍຈຸດປະສົງຫຼັກຂອງພວກເຮົາຄືຕ້ອງການໃຫ້ລູກຄ້າຮູ້ສຶກຜ່ອນຄາຍ ແລະ ຮັບຮູ້ເຖິງໄອເດຍ Tip and Trick ຂອງການຕົກແຕ່ງບ້ານທີ່ດີທີ່ສຸດ ເພື່ອມາຫາພວກເຮົາ. ສະນັ້ນ, ທາງພວກເຮົາຈຶ່ງໄດ້ສຸມໃສ່ຄັດເລືອກຍີ່ຫໍ້ເຟີນີເຈີທີ່ດີທີ່ສຸດ ແລະ ໄດ້ຮັບຄວາມນິຍົມອັນດັບຕົ້ນໆຂອງໂລກມາໄວ້ທີ່ນີ້. ບໍ່ວ່າຈະເປັນຍີ່ຫໍ້ເອສຣີ ເຊິ່ງເປັນເຟີນີເຈີ ແລະ ເຄື່ອງຕົກແຕ່ງບ້ານອັນດັບໜຶ່ງ ທີ່ຂາຍດີໃນສະຫະລັດອາເມລິກາ, ມີສາຂາຫຼາຍກວ່າ 126 ປະເທດທົ່ວໂລກ ແລະ ຍີ່ຫໍ້ລິມາ ແບຣນເຟີນີເຈີອັນດັບໜຶ່ງຂອງປະເທດເກົາຫຼີໃຕ້, ຍີ່ຫໍ້ເນເຈີຣາ ເຊິ່ງເປັນແບຣນຂອງໄອເຟີນີເຈີ. ນອກຈາກນັ້ນ, ພວກເຮົາຍັງມີຫຼາກຫຼາຍຜະລິດຕະພັນກ່ຽວກັບເຄື່ອງຄົວເຮືອນ ແລະ ເຄື່ອງໃຊ້ຊີວິດປະຈຳວັນ ເຊັ່ນ ລັອກ ແອນລັອກ ແລະ ອື່ນໆ. ຂ້າພະເຈົ້າໃນນາມຜູ້ບໍລິຫານບໍລິສັດໄອເຟີນີເຈີ ຂໍສະແດງຄວາມຂອບຄຸນ ແລະ ຂອບໃຈເປັນຢ່າງສູງສຳລັບລູກຄ້າທຸກທ່ານຂອງພວກເຮົາ ທີ່ໃຫ້ການຕອບຮັບ ແລະ ຊົມໃຊ້ຜະລິດຕະພັນຂອງພວກເຮົາເປັນຢ່າງດີສະເໝີມາ ແລະ ຂ້າພະເຈົ້າຫວັງເປັນຢ່າງຍິ່ງການເປີດສາຂາໃໝ່ແຫ່ງທີສອງນີ້ຂອງພວກເຮົາ ທີ່ສູນການຄ້າມາເກັດເຊັນເຕີນີ້ ຈະເປັນບ່ອນອຳນວຍຄວາມສະດວກໃຫ້ແກ່ລູກຄ້າທຸກທ່ານໄດ້ຫຼາຍຂຶ້ນ ໃນການທີ່ຈະເລືອກຊື້ສິນຄ້າເຟີນີເຈີຂອງພວກເຮົາ. ສ່ວນທາງໄອເຟີນີເຈີ ພວກເຮົາຍິນດີຮັບຟັງຄຳເຫັນຄຳຕິຊົມ ເພື່ອນຳໄປເປັນການພັດທະນາປັບປຸງຂະບວນການ ແລະ ຂັ້ນຕອນການດຳເນີນທຸລະກິດຂອງພວກເຂົາເຈົ້າໃຫ້ດີຂຶ້ນເລື້ອຍໆໄປ. ສຸດທ້າຍນີ້ ຂ້າພະເຈົ້າຫວັງວ່າທ່ານຈະໄດ້ຮັບຄວາມສຸກ ແລະ ເພີດເພີນໄປກັບການສະແດງຂອງພວກເຮົາໃນງານໃນມື້ນີ້ ແລະ ຂ້າພະເຈົ້າຂໍອວຍພອນທຸກທ່ານຈົ່ງມີສຸຂະພາບພະລານາໄມທີ່ດີ ແລະ ປະສົບຜົນສຳເລັດໃນການດຳເນີນທຸລະກິດຂອງທ່ານ. ດ້ວຍ ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານສະເຫຼີມໄຊ ເທິງຄຳ ສຳລັບຄຳປາໄສທີ່ມີຄວາມໝາຍ. ຖືວ່າພວກເຮົາໄດ້ຫຍັບເຂົ້າມາໃກ້ໃນການສະແດງສຸດພິເສດກັນແລ້ວ, ແຕ່ວ່າກ່ອນຈະໄປຊົມການສະແດງ, ຂ້າພະເຈົ້າມີວິດີໂອຍີ່ຫໍ້ເຮືອຊົງຂອງໄອເຟີນິເຈີ ກໍຄືຍີ່ຫໍ້ແອກເຊຣີ ແລະ ວີວາ ຂໍເຊີນທຸກທ່ານຮັບຊົມໄດ້. 가구만 40년 만들었다. 그래서 리바트는 가구가 가장 어렵다. 만들수록 비중은 높아지니까 쉽게 만들 수 없습니다. 현대 리바트. 리바트는 40년 리빙 가구 노하우를 다 담았다. 거실에? 아니, 주방에. 주방은 두 번째 거실이니까. 쉽게 만들 수 없습니다. 리바트 키친. 이렇게 누우면 거실 가구가 되었다가, 이렇게 누우면 침실 가구가 되네요. 아이 방에도 딱 맞게 원하는 공간, 원하는 모습으로 리바트 모듈 플러스. 같이 사는 가구. 현대 리바트. 같이 사실래요? Hey everybody, I'm Chris Janson, and this is Home. Here we are in the den of our house. I say our house, obviously, because I share this with my wife Kelly and my kids. So basically, for our family, we did neutral floors. When we bought this house, I wanted something open where the kids could play, we could all, like, relax and enjoy ourselves. They wrestle constantly. And so this is perfect. Big sectional and lots of big pillows, lots of throws. We just want to be comfortable and be at home and where we can actually live in it. And this is definitely the living room. The great thing about this room is it was never like this. It didn't look this good. When we first bought this house and moved in, the ceilings were weird looking, just weird stuff in this room. Now it's white and cream, looks really fancy and not dudeish, but I'm a dude and I like to hang in here. So anytime you want to find me at the house, if I'm not outside building a fire, which is 99% of where I am, I'm here. I'm sitting right here watching that TV, looking out the window. So welcome to our den. You're the first people who have ever got a chance to see it. That was it for the day. Thank y'all for visiting. We'll see you out on the road. What's up, y'all? My name is Michael Ray, and this is home. Come on in. Welcome to my living room. This is the place where I just like to chill. watch movies, have friends over, play video games. Just the room that just kinda allows you to just relax a little bit. We don't get a lot of hours here, so I try to make them count as much as I can. So what's really important to me is to have a couch that I can just lose myself into, fall asleep, which is why I chose the couches that we have here. The color scheme always been very attracted to light colors, kind of more of a rare tone kind of guy. And so these couches I got because they are light colors, but they're also so comfortable. I can walk right in the door, sit down on the couch, turn on a movie, and just relax the rest of the day. And on this wall we have my plaques for two of my songs going number one, some medals for songs that I've written. Just, it took a lot of years to be able to have these plaques right here, so it's very important, something that I can look at and just kind of reminisce on how far we came from being fatherless cradle to a two-bedroom, two-bath apartment to being able to live in a home like this, and to be able to have these on my wall. My grandfather, his name is Amos. My director, his name is Amos. He's the guy that passed the love of country music on to all of my family. The artist put these two photos together. He had passed away 2 months before Bobby, so this whole photo really means a lot to me, and it's the reason why I feel like without him, I wouldn't have this house. Welcome to my master bedroom. This whole room is a place I don't get to see a lot because we're on the road so much. In here, I can just kind of shut my mind off, shut the lights off, be able to relax, and kind of just get ready for the day, get ready for the next. So, I don't know if it's a surprise to you, but I do actually have a lot of clothes. A lot of different changes, a lot of different looks all the time. Thankfully, I can keep my stuff, so this wood dresser definitely comes in handy. We got a little hang area for the mornings, but this is what it's all about. I don't get to see this a lot, so it meant a lot to me that I have this big headboard, big comfortable mattress that I can just fall into and get ready for the next day. Well, that's a wrap. I hope y'all enjoyed my This Is Home Nashville tour. Love having you guys, but I got close calls to make. So see you on the road. Love you guys. See you soon. ເຈົ້າ ແລະ ວິນາທີທີ່ທຸກທ່ານລໍຄອຍມາຮອດແລ້ວ. ຂໍສຽງຕົບມືດັງໆ ຕ້ອນຮັບໂຊພິເສດຈາກທີມເຕັ້ນ ນັກເຕັ້ນຝັ່ງລາວ ແລະ ນ້ອງນາງແບບຂອງພວກເຮົາ. ທາງໜ້າຄືກັນ ທາງໜ້າຄືກັນ ທາງໜ້າແຈນັ້ນ ແຕ່ວ່າໄອ້ໂນນັ່ງແຈນີ້ກໍໄດ້. ເຈົ້າ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ແກ່ການສະແດງສຸດພິເສດຈາກນ້ອງທີມເຕັ້ນຟາຕານ ແລະ ນ້ອງນາງແບບຂອງພວກເຮົາ ແລະ ເພື່ອເປັນການເປີດໂຕຫ້ອງຂາຍໄອເຟີນິເຈີສາຂາ 2 ທີ່ສູນການຄ້າເວີນເທດຢ່າງເປັນທາງການ, ຂ້າພະເຈົ້າຂໍຮຽນເຊີນທ່ານ ບ.ຄຳຂັນ ນັນທະວົງ ຮອງປະທານໃຫຍ່ກຸ່ມບໍລິສັດໂຄລາວ ຂຶ້ນມາຮ່ວມຕັດລິບບິ້ນເນາະ. ເຈົ້າ ແລະ ທ່ານຕໍ່ໄປ ທ່ານ ສຸພະວັນ ສໍລັກບຸນ ຜູ້ບໍລິຫານສູງ CEO ບໍລິສັດໂຄລາວ ດີເວລອບມິ້ງ ຈຳກັດ ຂໍຮຽນເຊີນ. ທ່ານ ສະເຫຼີມໄຊ ທ່ຽງຄຳ ຜູ້ອຳນວຍການໃຫຍ່ບໍລິສັດໄອເຟີນິເຈີ ຈຳກັດຜູ້ດຽວ. ທ່ານ ອີເຫວີຍ COO ສູນການຄ້າເວີນເທດເຊັນເຕີ. ເຈົ້າ ແລະ ທ່ານສຸດທ້າຍເນາະ ທ່ານນາງ ສະລິນ ຮອງປະທານສູນການຄ້າເວີນເທດເຊັນເຕີ ຂຶ້ນໃຫ້ກຽດຕັດລິບບິ້ນ. ເຈົ້າ ແລະຫວັງວ່າທຸກທ່ານຄົງຈະມາພົບກັນເປັນທີ່ຮຽບຮ້ອຍກັນແລ້ວ. ໂອກາດຕໍ່ໄປຈະເປັນພິທີການຕັດລິບບິ້ນ. ຂ້າພະເຈົ້າຈະນັບຖອຍຫຼັງຈາກ 5 ໄປຫາ 0 ເພື່ອເປັນການສົ່ງສັນຍານໃນການຕັດລິບບິ້ນ. ເຈົ້າ ເຮົາມາເລີ່ມກັນເລີຍ. ຫ້າ ສີ່ ສາມ ສອງ ໜຶ່ງ ສູນ. ຂໍສຽງຕົບມືດັງໆອີກຄັ້ງໜຶ່ງ ຖືວ່າຫ້ອງຂາຍໄອເຟີນິເຈີສາຂາ 2 ຂອງພວກເຮົາ ໄດ້ເປີດໂຕຢ່າງເປັນທາງການເປັນທີ່ຮຽບຮ້ອຍແລ້ວ ທີ່ສູນການຄ້າເວີນເທຣດເຊັນເຕີ. ແລະຂໍຮຽນເຊີນນ້ອງໆນາຍແບບ ນາງແບບຂອງເຮົາທັງຫ້າຄົນ ມາຮ່ວມຖ່າຍພາບອີກຄັ້ງໜຶ່ງ. ເພື່ອເກັບພາບເປັນທີ່ລະລຶກ ໄວ້ເປັນຕົວຢ່າງ ແລະເປັນທີ່ຈົດຈຳ. ເຈົ້າ ຂໍເຊີນໃຫ້ທຸກທ່ານແລະນາງແບບພັກຜ່ອນໄດ້. ເຈົ້າ ແລະໂອກາດຕໍ່ໄປຈະເປັນການມອບລາງວັນພິເສດໃຫ້ແກ່ລູກຄ້າທຸກທ່ານທີ່ມາຮ່ວມງານໃນມື້ນີ້, ເຊິ່ງທາງບໍລິສັດ ໄອເຟີນິເຈີ ຈະມີການຈັບສະຫຼາກມອບສາມລາງວັນພິເສດໃຫ້ແກ່ລູກຄ້າໃນມື້ນີ້. ເຮົາຈະເລີ່ມຈາກລາງວັນທີ 3 ໄປເຖິງລາງວັນທີ 1. ເຊິ່ງລາງວັນທີ 3 ຈະເປັນກະເປົາເດີນທາງຍີ່ຫໍ້ ລັອກແອນລັອກ ຈຳນວນໜຶ່ງລາງວັນ, ລາງວັນທີ 2 ຈະເປັນຕູ້ເສື້ອຜ້າຍີ່ຫໍ້ ລີວາ ຈຳນວນໜຶ່ງລາງວັນ ແລະ ລາງວັນທີ 1 ຈະເປັນໂຊຟາຣີຄລາຍເນີຍີ່ຫໍ້ ແອັກເຊີຣີ ຈຳນວນໜຶ່ງລາງວັນ. ເຈົ້າ ຂໍຮຽນເຊີນທ່ານ ສະເຫຼີມໄຊ ທຽງທຳ ຕາງໜ້າບໍລິສັດ ໄອເຟີນິເຈີ ຈຳກັດຜູ້ດຽວ ຂຶ້ນມາໃຫ້ກຽດຈັບສະຫຼາກລາງວັນທີ 3. ຮຽນເຊີນ. ມາເບິ່ງກັນເນາະວ່າຜູ້ໂຊກດີຈະເປັນໃຜໃນລາງວັນທີ 3 ນີ້. ໃຜເນາະ? ເຈົ້າ ໄດ້ລາຍຊື່ຜູ້ໂຊກດີແລ້ວ, ຂ້າພະເຈົ້າຂໍອະນຸຍາດອ່ານເນາະ. ຂໍແຈ້ງເປັນເບີໂທລະສັບກ່ອນເນາະ, ເບີໂທ 55608879 55608879. ຂໍສະແດງຄວາມຍິນດີນຳ. ເພິ່ນໄດ້ຮັບລາງວັນທີ 3 ເຊິ່ງເປັນກະເປົາເດີນທາງຍີ່ຫໍ້ ລັອກແອນລັອກ ຈຳນວນໜຶ່ງລາງວັນເນາະ. ສຸພະວັນ ສໍລະກຸນ ຜູ້ບໍລິຫານ CEO ບໍລິສັດໂຄລາວ ດີເວລປິ້ງ ຈຳກັດ ຂຶ້ນໃຫ້ກຽດຈັບລາງວັນທີສອງ ເຊິ່ງລາງວັນຈະເປັນຕູ້ເສື້ອຜ້າລີວາດ ຈຳນວນໜຶ່ງວັນ ເຊິ່ງເປັນສິນຄ້າຍອດຂາຍອັນດັບໜຶ່ງຂອງປະເທດເກົາຫຼີ. ເຊິ່ງວ່າຈະໄດ້ຕູ້ໃສ່ເຄື່ອງງາມເນາະ ງາມບ້ານໃນມື້ນີ້. ເຈົ້າ ໄດ້ລາງວັນອອກມາແລ້ວ. ຂ້າພະເຈົ້າຂໍອະນຸຍາດອ່ານເນາະ. ຊື່ ປາວິນາ ທ່ານນາງ ປາວິນາ ເບີໂທ 98260173 ແລະ ເບີໂທອີກເບີໜຶ່ງແມ່ນ 2449464 ຢູ່ບໍ່ເນາະ? ເບີໂທແມ່ນ 2449464 ແລະ ອີກເບີໜຶ່ງແມ່ນ 98260713 ທ່ານ ປາວິນາ ຢູ່ບໍ່ເນາະ? ຖ້າກັບແລ້ວພວກເຮົາຈະສະຫຼະສິດເນາະ. ໂອເຄ ເຮົາມາຈັບສະຫຼາກໃໝ່ ເພິ່ນບອກວ່າກັບແລ້ວເນາະ ເສຍດາຍແດ່ ລາງວັນທີສອງ. ມາເລີ່ມໃໝ່ເນາະ ຜູ້ໂຊກດີຂອງເຮົາຈະແມ່ນໃຜໃນຄົນຕໍ່ໄປ? ຫວັງວ່າຊິບໍ່ກັບບ້ານອີກເນາະ. ຂ້າພະເຈົ້າຂໍອ່ານຊື່ ທ່ານນາງ ລັດດາ ທ່ານນາງ ລັດດາ ບ້ານທົ່ງຄ້າ ເບີໂທ 2441468. ທ່ານນາງ ລັດດາ ບ້ານທົ່ງຄ້າ ເບີໂທ ຂໍອະໄພເນາະ 24468. ຂໍສຽງຕົບມື. ຊຶ່ງວ່າເພິ່ນຈະມີແຟນຄລັບຫຼາຍ. ແລະ ມາເຖິງລາງວັນທີໜຶ່ງກັນແລ້ວ. ຂ້າພະເຈົ້າຂໍຮຽນເຊີນທ່ານ ຜ.ຄຳຂັນ ນາມພະວົງ ຮອງປະທານໃຫຍ່ກຸ່ມບໍລິສັດໂຄລາວ ຂຶ້ນໃຫ້ກຽດຈັບສະຫຼາກລາງວັນທີໜຶ່ງ. ຂໍຮຽນເຊີນ. ເຊິ່ງລາງວັນທີໜຶ່ງຈະເປັນໂຊຟາຣີຄລາຍເນີຍີ່ຫໍ້ແອັກເຊລີ ສິນຄ້າຍອດຂາຍອັນດັບໜຶ່ງຂອງປະເທດອາເມລິກາ. ເຈົ້າ ໄດ້ມາແລ້ວເນາະ ລາງວັນຜູ້ໂຊກດີລາງວັນທີໜຶ່ງ. ຂ້າພະເຈົ້າຂໍອ່ານຊື່ອີກຄັ້ງໜຶ່ງ. ທ່ານນາງ ອາລົມລັກ ຂຽວສົມພອນ ບ້ານສະພານທອງໃຕ້ ເບີໂທ 5555044. ຂໍສະແດງຄວາມຍິນດີນຳ ເພາະວ່າເພິ່ນໄດ້ລາງວັນທີໜຶ່ງໃນມື້ນີ້ເນາະ ລາງວັນພິເສດ. ຂອບໃຈຫຼາຍໆ ເປັນກຳລັງໃຈ. ເຈົ້າ ນີ້ກໍຄືຜູ້ໂຊກດີທັງສາມທ່ານທີ່ວ່າໄດ້ຮັບລາງວັນພິເສດຂອງພວກເຮົາໃນຄ່ຳຄືນນີ້ ຫຼືວ່າມື້ນີ້ນັ້ນເອງ. ແລະ ມາຮອດນີ້ກໍຖືໄດ້ວ່າຫ້ອງຂາຍໄທເຟີນິເຈີສາຂາ 2 ທີ່ສູນການຄ້າວອລເລັດເຊັນເຕີຂອງເຮົາ ໄດ້ເປີດໂຕຢ່າງເປັນທາງການເປັນທີ່ຮຽບຮ້ອຍກັນແລ້ວ. ແລະ ຕໍ່ໄປ ຂ້າພະເຈົ້າຂໍຖືຕາງໜ້າບໍລິສັດຂອບໃຈທຸກທ່ານເປັນຢ່າງສູງທີ່ມາຮ່ວມງານໃນຄັ້ງນີ້ ແລະ ພວກເຮົາຫວັງຢ່າງຍິ່ງວ່າທຸກທ່ານຈະໄດ້ຮັບຄວາມສຸກ ແລະ ເພີດເພີນໄປກັບການສະແດງ ແລະ ຂອງຂວັນເລັກໆນ້ອຍໆທີ່ພວກເຮົາໄດ້ກະກຽມໃຫ້ໃນມື້ນີ້. ແລະ ໂອກາດຕໍ່ໄປ ຂ້າພະເຈົ້າຂໍຮຽນເຊີນທຸກທ່ານນັ້ນພັກຜ່ອນຕາມອັດທະຍາໄສ ແລະ ສາມາດຮັບປະທານອາຫານ ແລະ ເຄື່ອງດື່ມທີ່ພວກເຮົາໄດ້ກະກຽມໄວ້ໃຫ້ ແລະ ທຸກທ່ານສາມາດເລາະທ່ຽວຊົມເບິ່ງສິນຄ້າຂອງເຮົາພາຍໃນງານ ຫຼືວ່າພາຍໃນໄທເຟີນິເຈີສາຂາ 2 ຂອງພວກເຮົາໄດ້. ແລະ ທ້າຍສຸດນີ້ ພວກເຮົາຕ້ອງຂໍຂອບໃຈ ແລະ ຂໍອວຍໄພ ຂໍອະໄພເນາະ ແລະ ຕ້ອງຂໍອວຍພອນໃຫ້ທຸກທ່ານນັ້ນຈົ່ງມີສຸຂະພາບແຂງແຮງ, ທຸລະກິດຈະເລີນຮຸ່ງເຮືອງ ແລະ ກັບບ້ານຢ່າງສະຫວັດດີພາບ. ແລະ ຮອດນີ້ພວກເຮົາຕ້ອງຂໍຂອບໃຈ ໄອເຟີນິເຈີ ສະບາຍດີ, ໂອກາດໜ້າພົບກັນໃໝ່.